ຜົວໄປຫຼິ້ນ ໄປສັງສັນ ໄປກິນເຫຼົ້າກິນເບຍ ກັບດຶກກັບດື່ນ. ເມຍໂທນຳບໍ່ຮັບ ໂທຕາມ ຕົວະວ່າຈັກໜ້ອຍກັບ ສຸດທ້າຍມາປິດມືຖື ປິດເຄື່ອງ ປິດສັນຍານໜີ ບໍ່ຮັບສາຍເປັນ 10 20 ສາຍກໍບໍ່ຮັບ. ເຈົ້າຄິດວ່າຜູ້ຍິງຄົນນັ້ນເຂົາຊິທົນກັບເຈົ້າໄດ້ຕະຫຼອດຫວາ? ມັນມື້ໃດມື້ໜຶ່ງເຂົາກໍຕ້ອງຫາທາງໜີ ເບິດຄວາມອົດທົນຈາກໂຕເຈົ້າ. ທີ່ເຂົາຍັງຮັກ ຍັງທົນຢູ່ ເພາະເຂົາຍັງມີຄວາມສັດທາ ແລະ ມີຄວາມຫວັງວ່າມື້ໃດມື້ໜຶ່ງທີ່ເຈົ້າຈະປ່ຽນແປງ. ເຈົ້າອາດຈະໄປແຄ່ຊ່ວງນີ້ ແຕ່ຖ້າເຈົ້າຍັງເຮັດແບບນີ້ຕະຫຼອດ ມັນບໍ່ມີຜູ້ຍິງຜູ້ໃດທົນໄດ້. ຄັນຄິດກັບກັນເບິ່ງນະ ໃຈເຂົາໃຈເຮົາ ຖ້າວ່າເຂົາໄປແບບນັ້ນ ເຈົ້າທົນໄດ້ບໍ່? ເຂົາອອກເຮືອນແຄ່ 2 ຊົ່ວໂມງ ປະລູກຢູ່ນຳເຈົ້າ ເຈົ້າຍັງອອກຮ້ອນອອກຮົນຢູ່ບໍ່ໄດ້ແລ້ວ. ແຕ່ອັນນີ້ເຈົ້າປະລູກຢູ່ນຳເຂົາເບິດມື້ເບິດຄືນ 24 ຊົ່ວໂມງ ແຕ່ຕົວເອງພັດໄປລັນລາ ຕິວ່າງານສັງຄົມ ວ່າໄປຫາໝູ່ຫາຄູ່. ແລະ ຢາກຈະບອກ ເຮັດໄດ້ເຮັດໄປ ແລະ ຖ້າມື້ໜຶ່ງເມຍເຈົ້າໄປ ເຈົ້າຊິຮູ້ສຶກວ່າຖ້າເຂົາໄປແລ້ວເຂົາບໍ່ກັບແນ່ນອນ. ຖ້າຜູ້ຍິງມັນໄດ້ຕັດສິນໃຈໄປ ໄດ້ຕັດສິນໃຈເຮັດ ແລ້ວມັນບໍ່ກັບ. ຖ້າວ່າຍັງມີເມຍທີ່ຍັງຢາກເປັນຄອບເປັນຄົວ ຍັງຄິດເຖິງຄວາມຮູ້ສຶກຜົວຢູ່ຫັ້ນນະ ໃຫ້ຮີບຮັກສາໄວ້. ຢ່າສູ່ເອົາແຕ່ຄວາມສຸກຕົວເອງເປັນໃຫຍ່. ມັນບໍ່ມີຜູ້ຍິງຜູ້ໃດທົນໄດ້ຕະຫຼອດ. ບໍ່ມີຜູ້ໃດທີ່ວ່າຊິໃຈດີໃຈກວ້າງກັບເຈົ້າໄດ້ຕະຫຼອດ. ຂະໜາດແມ່ເຈົ້າເອງກໍຍັງອາດຈະທົນບໍ່ໄດ້ເລີຍ. ຕອນນ້ອຍໆ ເວລາເຮົາໄປເລາະໄປຫຼິ້ນກາງດຶກກາງດື່ນ ກັບ 10 ໂມງ ແມ່ຍັງນຳຈີ້ໆໆໆແລ້ວແມ່ນບໍ່? ແຕ່ອັນນີ້ເມຍທີ່ມັນຮັບເຈົ້າມາເບິ່ງແຍງຕໍ່ຈາກແມ່ ເຖິງມັນບໍ່ແມ່ນແມ່ ແຕ່ມັນກໍພ້ອມດູແລເຈົ້າຢູ່ຕະຫຼອດ. ຄິດເຖິງໃຈເຂົາໃຈເຮົາ. ຢ່າສູ່ເອົາແຕ່ຄວາມສຸກຕົວເອງເປັນໃຫຍ່ ແລ້ວປ່ອຍໂຍນບັນຫາໃຫ້ອີກຝ່າຍເປັນຄົນຮັບ ແລະ ແບກຮັບຜູ້ດຽວ ຝ່າຍດຽວ. ຄວາມສຸກເຈົ້ານະຕອນນີ້ອາດຈະສູນເສຍຄວາມສຸກແບບຖາວອນໃນອະນາຄົດ. ຖ້າຄິດຊິຍັງມີລູກມີເມຍຢູ່ ຕັດການຫຼິ້ນການກິນ ຄວາມສຸກສ່ວນຕົວໄປນຳ. ເພາະຜູ້ຍິງຄົນໜຶ່ງທີ່ມັນເຂົ້າມາໃນຊີວິດເຈົ້າ ແລ້ວມັນມານຳພາ ມັນພ້ອມທີ່ຈະສ້າງຈະສາໄປນຳເຈົ້າ ຢູ່ຄຽງຂ້າງເຈົ້າເວລາເຈົ້າທຸກສຸກ ຫຼືມີຄວາມສຸກ ຫຼືມີຄວາມທຸກແຮງ ເຂົາກໍພ້ອມຈະຢູ່ຂ້າງເຈົ້າ. ແຕ່ເວລາເຈົ້າມີຄວາມສຸກ ເຈົ້າກໍອອກໄປລັນລາກັບຂ້າງນອກ ກັບໝູ່ຄູ່ ແລ້ວກໍຕິວ່າຕົວເອງຕ້ອງມີສັງຄົມ ຕົວເອງຕ້ອງມີໝູ່ມີຄູ່. ແລ້ວເມຍເວລາມັນມີລູກມີເຕົ້າ ມັນຕັດສັງຄົມ ຕັດໝູ່ຕັດຄູ່ໄປເດ ແທບບໍ່ໄດ້ອອກສັງຄົມ ແທບບໍ່ໄດ້ໄປຫາໝູ່ຫາຄູ່ເດ. ຄິດເຖິງຈຸດນີ້ບໍ່? ເປັນຫຍັງເຂົາຄືຢູ່ໄດ້?